ຂົ້ວໝີ່ແບບບໍ່ໄດ້ຕັ້ງໃຈໃຫ້ລູກກິນມື້ວານນີ້ ກາຍເປັນວ່າລູກມັກແທ້ມັກວ່າ ມື້ນີ້ເລີຍຂໍໃຫ້ແມ່ເຮັດໃຫ້ກິນອີກເທື່ອໜຶ່ງ. ເອົາ ກະເທີນວ່າໄດ້ເຮັດແລ້ວ ກະເລີຍຈະມາຖືໂອກາດຖ່າຍວິດີໂອ ເພື່ອແບ່ງປັນວິທີການເຮັດໃຫ້ພີ່ໃຫ້ນ້ອງເບິ່ງນຳໄປນຳກັນເລີຍເນາະ ວ່າຂ້ານ້ອຍເຮັດແບບໃດ. ສຳລັບເມນູນີ້ບອກເລີຍວ່າເດັກນ້ອຍກິນໄດ້ ຜູ້ໃຫຍ່ກິນດີ ແຊບ ແລະກະເຮັດງ່າຍອີກພ້ອມ ວັດຖຸດິບກະຊອກງ່າຍໆ ຕາມຕູ້ເຢັນມີເລີຍທຸກຄົນ. ແລະມາເບິ່ງສ່ວນປະກອບກັນເນາະວ່າມີຫຍັງແດ່. ມີຊີ້ນໝູ ແລ້ວກະມີກຸ້ງລວກແລ້ວ ມີແຄຣອດລວກແລ້ວ ແລ້ວກະມີຜັກຕັງຊາຍ ແລ້ວກະມີຫອມຫົວໃຫຍ່ ແລ້ວກະມີເຫັດຫອມສົດທີ່ຂ້ານ້ອຍຊອຍແລ້ວເອົາໄປແຊ່ແຂງເນາະ. ອັນສຸດທ້າຍກະມີກະທຽມ. ແລະນີ້ກໍແມ່ນໜ້າຕາຂອງເສັ້ນໝີ່ທີ່ຂ້ານ້ອຍຊື້ມາໄວ້ເປັນປະຈຳຢູ່ໃນຄົວເຮືອນນີ້ເນາະທຸກຄົນ. ຖ້າແມ່ນວ່າຜູ້ໃດບໍ່ມັກຍີ່ຫໍ້ນີ້ ກະແນະນຳໃຫ້ໃຊ້ເປັນຍີ່ຫໍ້ອື່ນແທນກະໄດ້ເດີ. ຈາກນັ້ນລະແມ່ນຂ້ານ້ອຍຈະນຳເອົາເສັ້ນໝີ່ນີ້ລົງໄປລວກກ່ອນເນາະ. ສຳລັບເວລາລວກກະແລ້ວແຕ່ຄວາມເໝາະສົມ ແລ້ວແຕ່ເສັ້ນໝີ່ວ່າເສັ້ນໝີ່ນ້ອຍເສັ້ນໝີ່ໃຫຍ່ເນາະ. ຫຼັງຈາກທີ່ສັງເກດເບິ່ງວ່າເສັ້ນໝີ່ສຸກດີແລ້ວລຽບຮ້ອຍ ແມ່ນຂ້ານ້ອຍຈະນຳໄປລ້າງຢູ່ໃນນ້ຳເຢັນອີກເທື່ອໜຶ່ງເນາະ. ຫຼັງຈາກນັ້ນແລ້ວແມ່ນຂ້ານ້ອຍຈະເລີ່ມມາປຸງເສັ້ນໝີ່ກ່ອນເນາະ ກ່ອນທີ່ຈະນຳໄປຂົ້ວຫັ້ນນະ. ແລະສຳລັບເຄື່ອງປຸງທີ່ຂ້ານ້ອຍໃສ່ກະມີນ້ຳມັນຫອຍ, ຊີອິ້ວເຈກາເຫັດຫອມ, ນ້ຳຕານ ແລະກະເກືອ ແລະກະຂະໜໍ່ໜ້ອຍໜຶ່ງເນາະ. ຫຼັງຈາກນັ້ນແລ້ວ ແລ້ວກະຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີເນາະ. ເຮັດແບບນີ້ມັນຈະງ່າຍ ເພາະເວລາເຮົາໄປຂົ້ວ ເຮົາກະບໍ່ໃຊ້ເວລາດົນຫັ້ນນະ. ບາດນີ້ມາເບິ່ງຂັ້ນຕອນການຂົ້ວກັນເນາະ. ຂ້ານ້ອຍຈະນຳນ້ຳມັນລົງໄປຢູ່ປະມານສອງບ່ວງຕັກກິນ, ຈາກນັ້ນແລ້ວກະເອົາກະທຽມລົງໄປເນາະ, ຂົ້ວກະທຽມໃຫ້ມັນແຕກກິ່ນຫອມດີ. ຫຼັງຈາກທີ່ກະທຽມແຕກກິ່ນຫອມດີແລ້ວລຽບຮ້ອຍແລ້ວ ແມ່ນຂ້ານ້ອຍຈະນຳຊີ້ນໝູລົງໄປຂົ້ວເນາະ. ເມື່ອຂົ້ວໄປໄດ້ປະມານໜຶ່ງແລ້ວ ຊີ້ນໝູມັນເລີ່ມຫົດດີແລ້ວລຽບຮ້ອຍ ຂ້ານ້ອຍຈະມາເລີ່ມປຸງເນາະ. ມີຂະໜໍ່ໜ້ອຍໜຶ່ງ ແລ້ວກະມີເກືອໜ້ອຍໜຶ່ງ ແລ້ວກະມີນ້ຳຊີອິ້ວເຈກາເຫັດຫອມ ແລ້ວກະມີນ້ຳມັນຫອຍ ແລ້ວກະມີພິກໄທດຳ ພິກໄທຂາວນຳເນາະ. ຖ້າແມ່ນວ່າຜູ້ໃດບໍ່ມີພິກໄທຂາວ ກະໃສ່ແຕ່ພິກໄທດຳແທນກະໄດ້. ຫຼັງຈາກນັ້ນແລ້ວກະຂົ້ວຕໍ່ໄປເລື້ອຍໆ ຈົນກວ່າຊີ້ນໝູຂອງເຮົາຈະສຸກພຸ້ນລະເນາະ. ໃນເມື່ອຊີ້ນໝູຂອງເຮົາສຸກດີແລ້ວລຽບຮ້ອຍ ຂ້ານ້ອຍກໍຈະໃສ່ອັນນັ້ນເຫັດລົງໄປ, ໃສ່ຜັກບົ່ວ ແລ້ວກະໃສ່ຜັກຕັງຊາຍ ແລ້ວກະໃສ່ຜັກແຄຣອດເນາະ. ຫຼັງຈາກນັ້ນແລ້ວ ແລ້ວກະຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີ, ຂົ້ວໄປຈົນກວ່າຜັກມັນຈະຍຸບເບິດຫັ້ນແຫຼະເນາະ, ຂົ້ວໄປປະມານ 2 ນາທີນີ້ລະ. ໃນເມື່ອສັງເກດເຫັນວ່າຜັກມັນຍຸບດີແລ້ວລຽບຮ້ອຍ, ຂັ້ນຕອນສຸດທ້າຍລະແມ່ນຂ້ານ້ອຍຈະນຳກຸ້ງລົງໄປຂົ້ວເນາະ, ເພາະວ່າກຸ້ງມັນສຸກແລ້ວເດ້ທຸກຄົນ. ແລະໃຊ້ເວລາໃນການຂົ້ວກຸ້ງຢູ່ 1 ນາທີ. ຫຼັງຈາກທີ່ແບບວ່າເບິ່ງທຸກສິ່ງທຸກຢ່າງເຂົ້າກັນດີແລ້ວລຽບຮ້ອຍ, ຂັ້ນຕອນສຸດທ້າຍລະແມ່ນຂ້ານ້ອຍຈະນຳເອົາເສັ້ນໝີ່ນີ້ລົງໄປເນາະ. ຫຼັງຈາກນັ້ນກະຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີ, ຂົ້ວຕື່ມອີກຈັກ 1 ນາທີເດີທຸກຄົນ. ແລ້ວກະຟ້າວຊີມເບິ່ງລົດຊາດເນາະ, ຖ້າແມ່ນວ່າເຮົາຂົ້ວດົນຫຼາຍ ມັນຈະເຮັດໃຫ້ເສັ້ນໝີ່ເຮົາເລະເນາະ. ໃນເມື່ອໄດ້ລົດຊາດຕາມໃຈມັກ ກະຖືວ່າເປັນອັນລຽບຮ້ອຍແລ້ວເນາະ. ແລະນີ້ກໍແມ່ນໜ້າຕາຂອງຂົ້ວໝີ່ທີ່ເຮັດອອກມາແລ້ວລຽບຮ້ອຍ ກໍຈະປະມານນີ້ເນາະ.